ໃນບັນຊີມາຈອມມາເບິ່ງເມຍ ປັ້ນຊ່ຳນີ້ໄດ້ດີ. ໂອ້ ມັນຮ້ອຍປານນີ້. ໂອ້ຍ ຮ້ອຍກະຊ່າງນະເວີຍ. ມີກະຕາໜຶ່ງບໍ່? ມີຄົນມາ ມີຄົນຊິມາຊື້ນຳຂ້ອຍອີກຢູ່ນະ. ຄົນເຮົານີ້ນະ ຄົນລາວເຂົາເຈົ້າມາຢູ່ນຳກັນພີ່ນ້ອງ ເຂົາເຈົ້າເຫັນກັນ ເຂົາເຈົ້າຮັກແພງກັນເດ້ ຄົນລາວ ລາວພັດຖິ່ນນີ້ນະ ເຂົາເຈົ້າຮັກແພງກັນປານລູກແມ່ດຽວພໍ່ດຽວ. ເຫັນກັນນີ້ ຄົນລາວເຂົາເຈົ້າເຫັນກັນນີ້ ໂອ້ຍ ປານເຫັນພໍ່ເຫັນແມ່ພຸ້ນລະ ເຂົາເຈົ້າຮັກແພງກັນເດ້ ດຽວນີ້ນະ. ເຕັມເລີຍ ຊ່ອຍ ເຂົາເຈົ້າຊ່ອຍເຫຼືອກັນ ເຂົາເຈົ້າຮັກແພງກັນ. ຄັນຍາມມີງານນີ້ເປັນຕາສະອອນເດ້ ຜູ້ນັ້ນເອົາອັນນີ້ໄປເປັນອັນເຍືອງໜຶ່ງ ຜູ້ນີ້ເອົາອັນນີ້ໄປເຍືອງໜຶ່ງ. ອັນເຂົາເຈົ້າເຮັດອັນບຸນເຮັດຫຍັງເຮັດງານຈັດງານນີ້ ເຂົາເຈົ້າກໍບໍ່ໄດ້ອໍເດີຊື້ພໍເທົ່າໃດດອກ ມີຄົນໄປຊ່ອຍສ່ວນຫຼາຍນະ. ແຕ່ວ່າເຮົາໄປຊ່ອຍເຂົາເຈົ້າ ແລ້ວເຂົາເຈົ້າກໍມາຊ່ອຍເຮົາເນາະ. ຂ້ອຍກໍເຮັດໄປຄືກັນ ແຕ່ວ່າຂ້ອຍບໍ່ຫວັງນຳໃຜດອກ. ຂ້ອຍເຮັດງານຫຍັງບໍ່ມີໃຜມາຊ່ອຍຂ້ອຍ ບໍ່ເປັນຫຍັງ ຂ້ອຍບໍ່ຢາກໃຫ້ໃຜມາຊ່ອຍຂ້ອຍ. ເຮັດແລ້ວ ແລ້ວກໍແລ້ວ ບໍ່ໄດ້ຍາກໃຜ. ນີ້ແຫຼະ ເຂົາເຈົ້າຮັກເຂົາເຈົ້າແພງກັນ. ໄປງານແລ້ວເພິ່ນຊິ ມື້ອື່ນນີ້ຊິໄດ້ໄປງານນັ້ນ ອັນນະ ເດັກນ້ອຍລູກຫຼານນ້ອງຮັກຕຸ້ຍໆ ເຂົາເຈົ້າ ລູກເຂົາເຈົ້າຈົບງານ ລູກເຂົາເຈົ້າຈົບໂຮງຮຽນ ກໍຊິໄດ້ເຮັດຊ່ອຍເຂົາເຈົ້າ. ໄປກິນຢູ່ຊາກິນໍເດີພີ່ນ້ອງ ໄປຊີມຢູ່ຊາກິນໍເດີ ຂະໜົມອຶ່ງຂ້ອຍ ວ່າຊິແຊບບໍ່. ມີຂະໜົມອຶ່ງ ມີປາທ່ອງໂກ ໄປພຸ້ນລະ ຊາກິນໍ ເລີກການມາພຸ້ນລະ. ຂອບໃຈທຸກຄົນທີ່ຕິດຕາມ ຂອບໃຈທຸກກຳລັງໃຈ ສຸກກາຍສຸກໃຈພີ່ນ້ອງເອີຍ ຮັກແພງກັນ. ຢູ່ໃສກໍຮັກກັນ ຄົນລາວນະ ຮັກແພງກັນ. ຂ້ອຍນີ້ຢ້ານແຕ່ຄວາມດີ. ບໍ່ຢ້ານໃນຄວາມບໍ່ດີ ຄວາມຂີ້ຖອຍນີ້ ບໍ່ຢ້ານ ຢ້ານແຕ່ຄວາມດີ. ຮັກແພງກັນ. ເວລາຖືກກຸ່ມດີມັນກໍດີແລ້ວນະ ຄົນລາວ ຖືກກຸ່ມບໍ່ດີກໍບໍ່ດີ ພີ່ນ້ອງເອີຍ. ຖືກກຸ່ມອິດສາລິດສະຍາໝູ່ ຊອກແຕ່ເລື່ອງນີ້ກໍບໍ່ໄຫວເດ້ພີ່ນ້ອງ. ຂ້ອຍກໍຍອມເດ້ ຂ້ອຍກໍໄດ້ ຊອກເອົາແຕ່ເລື່ອງກັນເນາະ ຍອມ. ພວກມັກເລື່ອງກໍມັກເລື່ອງພີ່ນ້ອງ. ຢູ່ລູກຄົນພໍ່ຄົນແມ່ມາຢູ່ນຳກັນ ລູກຫຼາຍຄົນມັນຫຍຸ້ງເລີຍ ມັນໄປເຮັດຢູ່ໂຮງງານເລີຍພີ່ນ້ອງ. ໂຮງງານຫຼາຍຄົນລາວຫຼາຍໆນະ ໂອ້ຍ ຂ້ອຍລະອີ່ຕົນ ອີ່ຕົນນາຍນະ ຖ້າຈອບແຕ່ຊິຜິດກັນ ຊອກແຕ່ເລື່ອງໃຫ້ເຂົາ. ເພາະວ່າຄົນລາວບໍ່ວ່າອາເມລິກາຄືກັນລະ ລາວອາເມລິກາກໍຜິດກັນຄືກັນພີ່ນ້ອງ ຄັນຜູ້ຊາຍກໍຍັງຜິດກັນ. ຂະໜົມ ນີ້ຄືຂະໜົມອຶ່ງ ມີຂະໜົມອຶ່ງ ມີປາທ່ອງໂກ. ວ່າຊິສວດມົນເດ້ ມື້ນີ້ວ່າຊິໄປໄຫວ້ພະ ມັນຊິທັນບໍ່ນີ້? ເດິກແລ້ວເມື່ອຍ ນາງກໍເຫງົາຕອກໆຕອນນັ້ນ. ຍາມມື້ເຊົ້າເຮັດຫຍັງນຳກໍບໍ່ທັນ. ດຽວນີ້ນາງເຮັດຄລິບລຽວ ເຮັດຄລິບຢູ່ ເຮັດອັນຢູທູບ ເຮັດອັນເຟສບຸກນະ ເຮັດລຽວນະ ນາງກໍລະບໍ່ມີເວລາໄຫວ້ພະ ໄດ້ໄປຟັງເທດໄຫວ້ພະຢູ່ໂຮງການ. ໃສ່ເຢື່ອຫູ ຍາມມື້ເຊົ້າຫຍິບເຄື່ອງ ຂ້ອຍຟັງເທດເດ້ພີ່ນ້ອງ. ຂ້ອຍໄຫວ້ນະພະ ໄຫວ້ພະ ຂ້ອຍງຽບ ຂ້ອຍຊິບໍ່ລົມໃຜ ຂ້ອຍຊິບໍ່ເບິ່ງໃຜ. ເຂົາເຈົ້າເວົ້າໃຫ້ຂ້ອຍວ່າຂ້ອຍກົ້ມໜ້າເຮັດແຕ່ວຽກ ບໍ່ແນມເບິ່ງໜ້າໃຜ ວ່າຂ້ອຍຟ້າວ. ຂ້ອຍບໍ່ໄດ້ຟ້າວເດ້ພີ່ນ້ອງ. ຂ້ອຍເຮັດວຽກນະ ຂ້ອຍກົ້ມໜ້າເຮັດວຽກ ມັນຂ້ອຍໄຫວ້ ຂ້ອຍຟັງເທດ ຂ້ອຍໄຫວ້ພະ ຂ້ອຍເອົາອີຍໂຟນໃສ່ຫູ ແລ້ວຂ້ອຍກໍຟັງ ໄຫວ້ພະ ໄຫວ້ພະຊົ່ວໂມງໜຶ່ງ ຊົ່ວໂມງເຄິ່ງພຸ້ນແຫຼະ ຢູ່ຫ້ອງການຂ້ອຍນະ ຂ້ອຍເຮັດວຽກ ຂ້ອຍຟັງ ຂ້ອຍເທດນຳ ຂ້ອຍໄຫວ້ພະນຳ ທີ່ວ່າຂ້ອຍບໍ່ມີເວລາຢູ່ເຮືອນ ຂ້ອຍເຮັດວຽກຂ້ອຍຫຼາຍອັນໂພດ ໄຫວ້ພະແລ້ວ ແລ້ວກະ ນາງກະຮຽນພາສາອັງກິດພ້ອມຊະຕົວະ ຮຽນໄປນຳຢູທູບນັ້ນແຫຼະພີ່ນ້ອງ ຫຼາຍອັນຫຼາຍແນວເຮັດໃຫ້ຂ້ອຍ ປານນີ້ກໍຍັງບໍ່ຈື່ ຊິບໍ່ປຶກເດີພີ່ນ້ອງ ຂ້ອຍຄືປຶກເດີ ບຸນຂ້ອຍຄືຊິບໍ່ມີດອກເນາະ ຢູ່ບ້ານເກົ່າ ຢ້ານໄດ້ກັບບ້ານ ພາສາເຂົາກໍບໍ່ໄດ້ເດ້. ຂ້ອຍບໍ່ອາຍດອກພີ່ນ້ອງ ຂ້ອຍບໍ່ໄດ້ ຂ້ອຍກໍຄືວ່າບໍ່ໄດ້ ຂ້ອຍບໍ່ໄດ້ອາຍໃຜ ທີ່ວ່າອັນສະແດງໂຕວ່າໂຕເກັ່ງວ່າໂຕນັ້ນ ຂ້ອຍບໍ່ໄດ້ສະແດງເລີຍນະ ຂ້ອຍກໍບໍ່ອາຍອີກ ບໍ່ໄດ້ຄືບໍ່ໄດ້ ໂນມດິບກໍບໍ່ຮູ້ ບໍ່ຮູ້ ເວົ້າບໍ່ເຂົ້າໃຈ ຄັນເວົ້າວຽກຂ້ອຍເຂົ້າໃຈນະ ບາງຄຳດອກຂ້ອຍເຂົ້າໃຈກໍໄດ້ ເວົ້ານຳວຽກນຳງານຂ້ອຍກໍຮູ້ ເຂົາເຈົ້າຖາມຂ້ອຍ ຂ້ອຍກໍຮູ້ຢູ່ ອາເມລິກາຖາມຂ້ອຍ ເວົ້າໄປຍາວຫຼາຍຂ້ອຍກໍບໍ່ຮູ້ນະ ນາງເກັ່ງເລີຍ ທີ່ເຮັດຂະໜົມນີ້ ເຮັດເສີມສວຍນີ້ເກັ່ງຢູ່ ວຽກຂ້ອຍເລີຍນະ. ໂອ້ ໄດ້ຫຼາຍກ້ອນເລີຍນີ້ພີ່ນ້ອງ ຍ່າງໄດ້ເກືອບ 100 ປາຍພຸ້ນນະນີ້ ນາງນີ້ໄດ້ 100 ປາຍພຸ້ນນະນີ້ ຈ້ຳບັກງາ ມື້ອື່ນແລ້ວກໍໄປທອດພີ່ນ້ອງເອີຍ. ນີ້ຄືຂະໜົມຂ້ອຍນີ້ ຄັນດູນີ້ເບິດດອກເງິນນະພີ່ນ້ອງ ຄັນບໍ່ຄ້ານ ເຮັດໄສ້ອົ່ວຂາຍກໍໄດ້ຂາຍຄືກັນ. ແຕ່ກີ້ຂ້ອຍມານີ້ຂ້ອຍກໍເຮັດໄສ້ອົ່ວຂາຍ ຂ້ອຍຍັດມືເອົາເດ້ ຂ້ອຍຍັງໄດ້ຍັດມື້ໜຶ່ງ 300-400 ພຸ້ນເດ້. ຄວາມເກັ່ງຂອງນາງນະ ມີແຕ່ທໍ. ໂອເຄເດີ ຂອບໃຈທຸກຄົນທີ່ຕິດຕາມ ຂອບໃຈທຸກກຳລັງໃຈ ຂອບໃຈຊາວລຽວເບິດທຸກຜູ້ທຸກຄົນ ທີ່ເຂົ້າມາເບິ່ງ ເຂົ້າມາຕິດຕາມຈັນເພັງ ສຸກກາຍສຸກໃຈພີ່ນ້ອງເອີຍ. ຢ່າເຈັບຢ່າຈົນ ຂໍໃຫ້ໄດ້ເປັນເສດຖີໃຈບຸນເດີ ລ່ຳລວຍເບິດທຸກຜູ້ທຸກຄົນ ຮັກແພງກັນ ຮັກກັນດີກວ່າຊັງກັນພີ່ນ້ອງ. ຕື່ນຂຶ້ນມາເຫັນໜ້າກໍວ່າຍັງ ໂອເຄເດີ ບາຍ.